ແມ່ເຈົ້ານັ້ນປະຕັ້ງແຕ່ເຈົ້າຍັງນ້ອຍໆພຸ້ນນະນີ້ເນາະ. ໂດຍ. ຈົນຮອດ 14 ປີ. ເອົ້າ ພີ່ນ້ອງ ແມ່ເຈົ້າຊື່ຫຍັງ? ກະຕຸນ. ຮະ? ແມ່ກະຕຸນ. ແມ່ກະຕຸນ. ຕາຍ ບາດນີ້ຄືຈັ່ງວ່າຊື່ຄືພໍ່ຕູນ ແຕ່ບາດນີ້ຄ້າຍໆກັນແທ້ເດ້. ແມ່ກະຕຸນ ເພິ່ນລົງໄປພຸ້ນ ນັ້ນ ລົງໄປກັບນ້ອງຜູ້ໜຶ່ງ. ນ້ອງເຈົ້າຊື່ຫຍັງ? ບໍ່ຮູ້. ບໍ່ຮູ້. ຫາກະເກີດ. ອໍ ເອົາ ແມ່ກະຕຸນເນາະ ແມ່ກະຕຸນ ໄດ້ເບິ່ງໄດ້ຮັບຊົມຢູ່ໃນຄລິບນີ້ ແລ້ວກະທາງບ່າວຕູນຊິຝາກເຖິງເນາະ ທາງພີ່ຊາຍ ຫຼືວ່າທາງອ້າຍຂອງນ້ອງໃບເຕີຍນີ້ ແລ້ວກະສອງມາ ແລ້ວກະແມ່ນຝາກເຖິງແມ່ຂອງນ້ອງໃບເຕີຍນີ້ ຊື່ວ່າແມ່ຕຸນເນາະ ເຮັດງານຢູ່ຝັ່ງໄທ. ຖ້າຫາກວ່າໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ແລ້ວ ລົບກວນຕິດຕໍ່ມາຫາທາງອີ່ຫຼ້າເພິ່ນແດ່ເດີເນາະ. ເວົ້າຜ່ານນີ້ເບິ່ງດູ ແນມກ້ອງອ້າຍ ແນມກ້ອງລະບ່າວ ຫາເງີຍໜ້າຂຶ້ນໄປລະແນມເບິ່ງ ແລ້ວຝາກເຖິງແມ່ ເວົ້າຜ່ານນີ້ລະ ເພື່ອເພິ່ນໄດ້ເບິ່ງຢູ່. ເຈົ້າຢາກເວົ້າຫຍັງກັບແມ່ເຈົ້າ? ແນມກ້ອງລະບ່າວ. ເອົາ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີ ຟ້າຝົນຊົນລະທານເນາະ ຕົກແລ້ວ ຮອດລະດູການທຳໄຮ່ທຳນາ ຫຼືວ່າເຮັດໄຮ່ເຮັດນາເນາະ. ກະແນ່ນອນລະ ເປັນຊ່ວງລະດູຝົນພີ່ນ້ອງ ຟ້າລົງຝົນຕົກເກືອບຊິທຸກມື້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ທາງບ່າວຕູນກໍກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ແນ່ນອນລະ ທາງບ່າວຕູນມາ ພີ່ນ້ອງ ໄດ້ເຂົ້າມາພ້ອມກັບທາງບ່າວຍາວສອງຄົນ ມື້ນີ້ກໍໄດ້ ຄືມີທາງນ້ອງຜູ້ໜຶ່ງ ບ່າວຕູນຂໍເອີ້ນແບບຊີ້ກໍແລ້ວກັນ ທາງນ້ອງຜູ້ໜຶ່ງ ທີ່ທາງລຸງເຮີມມາສຳພາດນ້ອງເພິ່ນມື້ວານນີ້ເນາະ ເຊິ່ງອີ່ຫຼ້າເພິ່ນກະຄືຈັ່ງວ່າເປັນກຳພ້າພໍ່ກຳພ້າແມ່ບໍ ຫຼືວ່າຈັ່ງໃດ ຂໍ້ມູນແນ່ຊັດເບື້ອງຕົ້ນທາງບ່າວຕູນກະຍັງບໍ່ຄ່ອຍຮູ້ເລິກພໍປານໃດເນາະ ກະເຫັນແຕ່ທາງລຸງເຮີມຖາມ ແຕ່ກະທາງບ່າວຕູນກະຊິເປັນກາງໆໄວ້ວ່າຊັ້ນຊະເນາະ. ເພາະສະນັ້ນແລ້ວ ດຽວບ່າວຕູນຊິເຂົ້າໄປຖາມເບິ່ງອີກຄັ້ງໜຶ່ງ ທີ່ໄປທີ່ມາມັນເປັນແບບໃດ ກຳພ້າພໍ່ກຳພ້າແມ່ດີບໍ່ ຫຼືວ່າຈັ່ງໃດ ດຽວຊິພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນເນາະ. ບ່າວຕູນກໍຍັງບໍ່ເຄີຍເຂົ້າມາຫານ້ອງເພິ່ນຈັກເທື່ອເນາະ ພີ່ນ້ອງເນາະ. ກະດຽວເຂົ້າໄປເບິ່ງໄປຊົມນຳກັນເນາະ ວ່າເປັນຈັ່ງໃດແດ່. ດຽວໄປເບິ່ງເຮືອນຊານລານແປ້ນນ້ອງເພິ່ນກໍຢູ່ນຳກັນພຸ້ນແຫຼະເນາະ. ໄປ. ນີ້ກະຂໍອະນຸຍາດພີ່ນ້ອງເນາະ ນີ້ກະຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ ກະຄືບ່າວຕູນຊິຂຶ້ນໄປເບິ່ງກ່ອນ. ໂອ້ຍ ມັນຍັງເຊືອກ ອັນງືກບັນໄດເພິ່ນບໍ່ອັນນີ້? ເອົານີ້ເລີຍ. ເສົາເຮືອນເສົາຊານກໍໄດ້ ຄຳໄມ້ຕົວນີ້ລົງນະແມ່ນຮຽບຮ້ອຍແລ້ວແຫຼະນີ້ເນາະ. ໃສ ໄປທາງໃດລະອີ່ຫຼ້າເພິ່ນ? ນາງເອີຍ ຢູ່ເຮືອນຢູ່ບໍ່ລະ? ເຮືອນເຈົ້າບໍ່ນີ້? ເຮືອນເຈົ້າເນາະ. ໂອ້ຍ ຂໍອະນຸຍາດເດີ ຂຶ້ນແດ່ເດີ. ຢູ່ກັບໃຜນີ້ນາງ? ຢູ່ຄົນດຽວ. ຢູ່ຜູ້ດຽວ. ສະບາຍດີເດີ. ສະບາຍດີ. ນອນຢູ່ຜູ້ດຽວ. ເອົາ ຂໍອະນຸຍາດ ອັນ ອ້າຍເບິ່ງໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ພາອ້າຍເຂົ້າເບິ່ງແດ່ໄປ. ຂໍອະນຸຍາດເດີ. ໂອ້ ທາງອີ່ຫຼ້ານອນຢູ່ນີ້ ນອນຢູ່ຄົນດຽວວ່າຕິນະ. ຍາມຟ້າລົງຝົນຕົກມັນບໍ່ຮົ່ວບໍ່ ເຮືອນເຈົ້າ? ບໍ່ຮົ່ວ. ຮະ? ບໍ່ຮົ່ວ. ບໍ່ຮົ່ວເນາະ. ມັນບໍ່ມືດປະໂທບໍ່ນີ້ ຍາມກາງຄືນນີ້ນະ? ມືດຢູ່. ມືດຢູ່. ບ່ອນຫຼອດໄຟກໍບໍ່ມີ. ມີແຕ່ທາງນອກ. ມີແຕ່ທາງນອກ ທາງໃນບໍ່ມີບໍ່ລະ? ເອົາ ບ່າວຂໍອະນຸຍາດໜີບໄມ້ແດ່ລະ. ນີ້ໄດ້ ຂໍອະນຸຍາດເດີ. ໂອເຄ ອັນຄືຈັ່ງຊີ້ ທາງລະບ່າວຊື່ບ່າວຕູນເດີ. ໂດຍ. ເອົາ ມື້ນີ້ທາງລະບ່າວມານີ້ກະນັ່ງລົງກ່ອນກໍໄດ້ ດຽວທາງລະບ່າວຊິຖາມ ຖາມທີ່ມາທີ່ໄປກ່ອນ ພີ່ນ້ອງວ່າເປັນຈັ່ງໃດແດ່ເນາະ. ຄັ້ງແລກໄດ໋ ທາງບ່າວຕູນມານີ້ກໍໄດ້ ກະພໍດີເຫັນທາງລຸງເຮີມບໍ່ ເຂົ້າມາເມື່ອວານນີ້ລະ. ໂດຍ. ແລ້ວກໍກັບມີນ້ອງເພິ່ນຜູ້ໜຶ່ງ ນັ່ງລົງເຮັບເຈືອກໍໄດ້. ໂອເຄ ພໍດີທາງລະບ່າວຊິຖາມເບິ່ງກ່ອນ ທີ່ໄປທີ່ມາ. ໂດຍ ໂດຍ ບໍ່ຍາວ. ເຈົ້າ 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 ດຽວທາງຂ້ອຍນັ່ງລົມກັບນ້ອງເພິ່ນຈັກໜ້ອຍໜຶ່ງກໍໄດ້ ບໍ່ເປັນຫຍັງ. ຂໍອະນຸຍາດຕັ້ງກ້ອງ ດຽວຊິຖາມເບິ່ງກ່ອນ. ໂອ້ຍ ຊິມືດໆແດ່ເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ. ນີ້ໆ ໂອ້ຍເນາະ ບຸບບັບບຸບບັບຢູ່ລະ ປະຕູນີ້ກໍໄດ້. ເອົາ ມາມື້ນີ້ພີ່ນ້ອງ ເບິ່ງ ບ່າວຕູນຂໍອະນຸຍາດ ອັນ ງັບປະຕູໄວ້ກ່ອນ ດຽວມັນຊິບໍ່ແຈ້ງປານໃດເນາະ. ຂໍອະນຸຍາດພີ່ນ້ອງແປັບໜຶ່ງ ພໍດີປະຕູມັນປິວເຂົ້າມາແລ້ວມັນ ພາບມັນຊິບໍ່ແຈ້ງ ດຽວພີ່ນ້ອງເພິ່ນຊິເບິ່ງລາຍຕາເນາະ. ເອົ້າ ຮ້ອນແທ້ໆບາດນີ້. ທາງອີ່ຫຼ້າຊື່ຈັ່ງໃດນະລະ? ນາງໃບເຕີຍ. ນ້ອງໃບເຕີຍ. ຈັກປີແລ້ວນາງ? 14. 14 ປີ. ໂດຍ. ອໍ 14 ປີ ໄດ້ຮ່ຳໄດ້ຮຽນຢູ່ບໍ່ລະ? ໄດ້ຮຽນ. ໄດ້ຮຽນຢູ່. ໂດຍ. ຮຽນຢູ່ ປໍໃດນະ? ປໍ 5. ຮຽນຈົບ ປໍ 5 ໄດ້ຮຽນຕໍ່ຢູ່ບໍ່? ບໍ່. ຮຽນຮອດ ປໍ 5 ແລ້ວກໍອອກບໍ່? ໂດຍ. ສ່ຳກັນກັບລາວບ່າວແຫຼະອັນນີ້ ຄຳເວົ້າຈັ່ງຊັ້ນ ລາວບ່າວກໍຮຽນຮອດ ປໍ 5 ຈົບສ່ຳກັນເລີຍເຮົາ ແຕ່ຍັງບໍ່ທັນຈົບເນາະເຈົ້າເນາະ. ຈົບຢູ່ບໍ່ ປໍ 5? ຈົບແຕ່ ປໍ 5. ຈົບແຕ່ ປໍ 5. ໂດຍ. ກໍໄດ້ອອກມາ. ເປັນຫຍັງຈັ່ງອອກ? ບໍ່ມີເງິນ. ບໍ່ມີເງິນຮຽນ. ເອົາ ນີ້ຄືການຖາມການຮ່ຳການຮຽນທາງອີ່ຫຼ້າເພິ່ນເນາະ ນ້ອງໃບເຕີຍ ອາຍຸ 14 ປີ ແມ່ນບໍ່? ໂດຍ. ຖືກເນາະ. ແລ້ວບັດນີ້ທາງລາວບ່າວຂໍອະນຸຍາດຖາມ ທາງອີ່ຫຼ້າຢູ່ເຮືອນຫຼັງນີ້ນີ້ຢູ່ກັບໃຜ? ຄົນດຽວ? ຄົນດຽວ. ພໍ່ແມ່ເຈົ້າໄປໃສລະ? ລາວໄປກຸງເທບເບິດ ແມ່ເຖົ້າເສຍ. ພໍ່ແມ່ເຈົ້ານະໄປກຸງເທບ ລົງໄປຝັ່ງໄທເບິດເລີຍ? ໂດຍ. ພໍ່ແມ່ເຈົ້ານີ້ມີລູກຈັກຄົນນະ? ສາມ. ສາມຄົນ. ເຈົ້າມີເອື້ອຍບໍ່? ບໍ່ມີ ມີແຕ່ອ້າຍ. ມີແຕ່ອ້າຍ ອ້າຍຜູ້ໜຶ່ງ. ອ້າຍເຈົ້າຊື່ຫຍັງ? ແອນເດຍ. ອ້າຍແອນເດຍ. ແລະເພິ່ນຢູ່ໃສຕອນນີ້? ຢູ່ສວນນ້ຳ ແຕ່ບໍ່ເຫັນລາວ. ຢູ່ສວນນ້ຳ ຢູ່ລາວເຮົານີ້ບໍ່? ໂດຍ. ແລ້ວບັດນີ້ເຈົ້າເປັນຄົນທີເທົ່າໃດ? ທີສອງ. ຄົນທີສອງ. ແລ້ວເຈົ້າມີອີກນ້ອງຜູ້ໜຶ່ງບໍ່? ຜູ້ຍິງ. ຜູ້ຍິງຄືກັນ. ແລ້ວບັດນີ້ນະ ນ້ອງເຈົ້າຜູ້ຍິງນະຢູ່ໃສ? ຢູ່ໄທ. ຢູ່ໄທ. ລົງນຳແມ່ຊີ້ບໍ່ລະ? ໂດຍ. ເປັນຫຍັງຈັ່ງວ່າແມ່ເຈົ້າຈັ່ງໄດ້ໜີປະເຈົ້າໄປ? ເພາະວ່າບໍ່ຮູ້ນຳລາວ ຈັກລາວເປັນຫຍັງ. ຄືຈັ່ງວ່າປະເຈົ້າຢູ່ ເຈົ້າຢູ່ນຳໃຜຊັ້ນນາງ ຕອນແມ່ເຈົ້າໜີໄປໄທ? ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້ານີ້ ມີອັນອ້າຍເຈົ້າບໍ່ຢູ່ນຳ? ຕອນແມ່ເຖົ້າຢູ່ຫັ້ນແມ່ນອ້າຍຢູ່. ອໍ ຊ່ວງແມ່ເຖົ້າເຈົ້າຍັງຢູ່ນັ້ນ ອ້າຍກໍຢູ່ ແລ້ວກໍລວມເຖິງໂຕນ້ອງນຳ. ນ້ອງເຮົາບໍ່ມີ ນ້ອງ ຕອນນັ້ນນ້ອງຍັງບໍ່ເກີດ. ບໍ່ ອັນໂຕນ້ອງເອງນີ້ແມ? ໂດຍ. ຍັງບໍ່ທັນໄດ້ເກີດບໍ່ຕອນນັ້ນນະ? ອ້າຍເກີດກ່ອນ. ອ້າຍເກີດກ່ອນ. ແລ້ວບັດນີ້ລະຢູ່ຕໍ່ມາລະກໍມີເຈົ້ານີ້. ໂດຍ. ເຈົ້າກັບແມ່ເຖົ້າບໍ່ລ້ຽງ ຫຼືວ່າໃຜ? ແມ່ເຖົ້າ. ແມ່ເຖົ້າລ້ຽງ. ແລ້ວບັດນີ້ນະແມ່ໜີລົງໄປໄທບໍ່? ພໍ່ເຈົ້າເດ້ຊະ? ພໍ່ບໍ່ຮູ້ຊື່. ພໍ່ບໍ່ຮູ້ຊື່. ຕອນແມ່ລົງໄປໄທນີ້ ພໍ່ກໍຍັງຢູ່ຢູ່ບໍ່? ພໍ່ບໍ່ໄດ້ລົງມາ. ພໍ່ເຈົ້າຢູ່ໃສບໍ່? ຂໍໂທດ ຢູ່ບ້ານໃດ? ພໍ່ຫັ້ນຈັກຢູ່ໃສ ບໍ່ໄດ້ຮູ້ ແຕ່ລູກເກີດມາບໍ່ເຫັນໜ້າພໍ່. ຄືເຈົ້າໃຫຍ່ມານີ້ບໍ່ເຫັນໜ້າພໍ່ເລີຍ ເຫັນແຕ່ໜ້າແມ່. ຈຳໄດ້ຢູ່ບໍ່ແມ່ກັນດຽວນີ້? ຊື່ຫັ້ນຈຳໄດ້ ແຕ່ບໍ່ເຫັນ ບໍ່ຮູ້ວ່າໜ້າ. ແລ້ວນີ້ແມ່ເຈົ້ານະຢູ່ໄທນະຕອນນີ້ເນາະ. ແມ່ເຈົ້າຈາກເຈົ້າໄປປະມານຈັກປີ? ປີ 2010. ປີ 2010 ຕອນນີ້ກໍປີ 2020 ຊາວຫຍັງ 25. ໂດຍ. ແລ້ວເພິ່ນບໍ່ໄດ້ມາຢ້ຽມຢາມຖາມຂ່າວເດ້ບໍ່? ບໍ່ໄດ້ມາເລີຍ. ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ແລ້ວບັດນີ້ອ້າຍຂໍຍ້ອນຖາມອີກໜ້ອຍໜຶ່ງ. ເຈົ້ານັ້ນຢູ່ກັບແມ່ຕູ້ແມ່ນບໍ່? ແມ່ຕູ້ ແມ່ຕູ້ແທ້ໆເລີຍບໍ່? ເປັນແມ່ຕູ້ນີ້ເປັນແມ່ຂອງແມ່ເຈົ້າບໍ່? ໂດຍ. ແມ່ຕູ້ນີ້ເປັນແມ່ຂອງແມ່ເຈົ້າ. ແລ້ວບັດນີ້ເຈົ້າຢູ່ກັບແມ່ຕູ້ເຈົ້າ ແລ້ວແມ່ຕູ້ເຈົ້ານັ້ນໄປໃສຊັ້ນນະຕອນນີ້? ເສຍແລ້ວ? ເສຍແລ້ວ. ພໍ່ຕູ້ເດ້? ເສຍ. ເສຍແລ້ວ. ພໍດີມາແລ້ວ. ອໍ ພໍ່ຕູ້ແມ່ຕູ້ເຈົ້າເສຍໄປດົນເຕີບບໍ່? ດົນ. ເພິ່ນຈາກໄປນີ້ປະມານຈັກປີ? ປີ 2010 ບໍ່ຮູ້. ຫຶ? ບໍ່ຮູ້. ເຈົ້າຈຳໄດ້ຢູ່ບໍ່? ບໍ່ໄດ້. ຈຳບໍ່ໄດ້ຊ້ຳ. ຫຼັງຈາກທີ່ທາງແມ່ຕູ້ເຈົ້າເສຍໄປປຶບ ເຈົ້າໄປຢູ່ນຳໃຜຕໍ່ບາດ? ຢູ່ນຳແມ່ລ້ຽງ. ຢູ່ນຳແມ່ລ້ຽງ. ແມ່ລ້ຽງເອົາໄປ? ໂດຍ. ເພິ່ນເອົາໄປລ້ຽງບໍ່? ໂດຍ. ຕອນນັ້ນເຈົ້າອາຍຸຈັກປີ ມັນແມ່ລ້ຽງເພິ່ນເອົາໄປ? 4. ຫຶ? 4. 4 ປີ. ໂດຍ. ເອົາ 4 ປີນີ້ກໍຊ່ຳລູກລະບ່າວນີ້ແຫຼະຊະ ກໍບໍ່ໄດ້ໃຫຍ່ປານໃດພີ່ນ້ອງ. ຕອນນັ້ນເຈົ້າ 4 ປີ ຕອນໄປຢູ່ນຳແມ່ລ້ຽງເນາະ. ໝ່ອງມັນບໍ່? ແລ້ວບັດນີ້ທາງອັນແມ່ລ້ຽງເພິ່ນນັ້ນເອົາໄປລ້ຽງແລ້ວ ຮະ? ຈົນມາຮອດປັດຈຸບັນນີ້ບໍ່ ຫຼືວ່າແນວໃດ? ຫຶ? ເອົາເບິ່ງກ້ອງເພິ່ນເດ້. ເຮີ້ຍ ດີຈະຂ້ອຍເຖົ້າ. ຫຼືແບບໃດ ອັນທາງລະບ່າວຍັງບໍ່ເຂົ້າໃຈ ແລ້ວກະທາງພໍ່ແມ່ພີ່ນ້ອງເພິ່ນກະຍັງບໍ່ຮູ້. ເພິ່ນເອົາໄປລ້ຽງເຈົ້າ 4 ປີ ແລ້ວບັດນີ້ນະ ເຈົ້າຢູ່ນຳເພິ່ນນັ້ນຈັກປີ ຫຼືວ່າຈົນໃຫຍ່ຈົນຮອດອາຍຸ 14 ປີນີ້? 13 ອອກ. 13 ນະອອກຈາກເພິ່ນ. ສະແດງວ່າເຈົ້າໄປຢູ່ນຳພໍ່ລ້ຽງແມ່ລ້ຽງນີ້ ເພິ່ນເອົາໄປລ້ຽງ ບໍ່ແມ່ນ 4 ປີ ຈົນຮອດ 13 ປີ ເຈົ້າຢູ່ນຳເພິ່ນນະ. ໂດຍ. ສາເຫດ ອັນນີ້ອ້າຍຂໍອະນຸຍາດຖາມເດີ ໃນສ່ວນໃດທີ່ເຈົ້າເວົ້າໄດ້ກະເວົ້າ ໃນສ່ວນໃດທີ່ເຈົ້າເວົ້າບໍ່ໄດ້ກະບໍ່ເປັນຫຍັງເດີ. ອ້າຍອະທິບາຍໃຫ້ຟັງ ຢາກໃຫ້ເຂົ້າໃຈນຳກັນ. ທາງບ່າວຕູນກະຊິຖາມເບິ່ງກ່ອນ ແຕ່ກະຍັງບໍ່ໄດ້ວ່າປັກໃຈເຊື່ອພຸ້ນເຊື່ອພີ້. ເພາະສະນັ້ນແລ້ວ ທາງບ່າວຕູນຊິຖາມເອົາເປັນກາງໆເອົາ ແຕ່ກະຍັງບໍ່ໄດ້ວ່າເຂົ້າຂ້າງພຸ້ນຂ້າງພີ້. ຄືອ້າຍຖ່າຍທຳລົງໄປນີ້ ຫຼືວ່າອ້າຍຖ່າຍຢູ່ນະຕອນນີ້ ມັນເຫັນໄປທົ່ວໂລກເລີຍລະເອີຍ. ທາງລະບ່າວອະທິບາຍໃຫ້ເຈົ້າຟັງເດີ ເຫັນໄປທົ່ວໂລກເລີຍເດີ. ຖ້າວ່າສິ່ງໃດທີ່ເວົ້າແລ້ວມັນບໍ່ຈົບບໍ່ງາມ ຫຼືວ່າມັນມີຜົນກະທົບຕໍ່ຜູ້ອື່ນນີ້ກະເວົ້າບໍ່ໄດ້ ກະບໍ່ເປັນຫຍັງເດີລະເດີ. ທັງເທື່ອສົມມຸດວ່າເນາະ ອາດພໍ່ລ້ຽງເຈົ້າ ຫຼືວ່າແມ່ລ້ຽງເຈົ້າທີ່ເຈົ້າເຄີຍໄປຢູ່ນຳນະ ເພິ່ນອາດຊິເປັນ FC ອ້າຍ ຫຼືວ່າເພິ່ນເບິ່ງອ້າຍຢູ່ ນີ້ກະມີຫັ້ນນະເດີ. ແລ້ວບັດນີ້ລະເຈົ້າອອກມາຈາກເພິ່ນນີ້ ເຈົ້າອາຍຸ 13 ປີແມ່ນບໍ່? ຕອນນີ້ເຈົ້າອາຍຸ 14 ແລະປີໜຶ່ງນະ ຫຼັງຈາກທີ່ເຈົ້າອອກມາປຶບ ອອກຈາກແມ່ລ້ຽງນັ້ນ ເຈົ້າມາຢູ່ນີ້ໄດ້ບໍ່? ຫຶ. ໄປຢູ່ສະຫວັນ. ໄປຢູ່ສະຫວັນ. ມັນໄປເຮັດວຽກຫຍັງຢູ່ສະຫວັນ? ເຮັດອາຊີບປູກເຫັດ. ອາຊີບ ປູກຜັກຄອນໂດ. ອໍ ເຈົ້າລົງໄປເຮັດງານ ເຮັດວຽກຢູ່ສະຫວັນ ປູກຜັກແມ່ນບໍ່? ເຈົ້າຢູ່ຫັ້ນໄດ້ຈັກເດືອນ? ສອງ. ໄດ້ 2 ເດືອນ. ມັນເປັນແນວໃດຈັ່ງໄດ້ອອກ? ມັນເມື່ອຍບໍ່? ເຮັດບໍ່ຖືກໃຈເຂົາ. ເຮັດບໍ່ຖືກໃຈເພິ່ນ. ເພິ່ນປູກຜັກແບບໃດລະ? ອັນປູກໃສ່ກັບອັນນີ້ເຮົານີ້ບໍ່? ປູກໃສ່ດິນ ແລ້ວກໍປູກໃສ່ນ້ຳ ປູກຜັກຄອນໂດ. ຜັກຄອນໂດ ປູກໃສ່ນ້ຳນີ້ ເຮັດຫ້າງໃຫ້ມັນຊິບໍ່ ຫຼືວ່າແນວໃດ? ເຮັດເປັນຄືເຮືອນນີ້. ເຮັດຄືເຮືອນນີ້. ໂດຍ. ມຸງບໍ່ ຫຼືວ່າແນວໃດ? ມຸງເບິດ. ມຸງເບິດເລີຍ. ຢູ່ຫັ້ນລະເພິ່ນໃຫ້ເດືອນເທົ່າໃດ ຢູ່ໄປເຮັດງານຢູ່ນຳເພິ່ນ? ບາງເທື່ອກໍ 200,000 300,000. ຕໍ່ເດືອນບໍ່? ເດືອນໜຶ່ງນະ? ໂດຍ. ເດືອນໜຶ່ງຈັກແສນ ເອົາກັນແນ່? 200,000. ເດືອນໜຶ່ງ 200,000. ເຂົ້ານ້ຳເດ້ຊັ້ນລະ? ກິນນຳເພິ່ນ. ເຂົ້ານ້ຳນະກິນຢູ່ນຳເພິ່ນ ບ່ອນພັກບ່ອນເຊົາກໍຢູ່ນຳເພິ່ນ. ເພິ່ນໃຫ້ເດືອນ 200,000 ຊິກຸ້ມກິນບໍ່ລະ? ເຮັດ ໃຜເຮັດໄດ້ຫຼາຍກໍໄດ້ເງິນຕາມເຮັດ. ເໝົາບໍ່? ຫຶ? ເພິ່ນໃຫ້ເຮັດເໝົາຊີ້ບໍ່? ໃຜຢາກເໝົາກໍເໝົາ ບໍ່ຢາກເໝົາກໍຢ່າ ແຕ່ເພິ່ນບອກວ່າເຮັດຕາມລາຄາ. ເອົາແບບວ່າຮັບຈ້າງເໝົາຈັກດອກນີ້ພີ່ນ້ອງ ຢ້ານແບບວ່າເຮົາເຮັດຫຼາຍກໍໄດ້ຫຼາຍຊີ້ບໍ່? ໂດຍ. ເຮົາເຮັດໜ້ອຍກໍໄດ້ໜ້ອຍ. ອໍ ໜ້າຊິເປັນເໝົາແຫຼະ ຕາມເບິ່ງ. ພໍເຂົ້າໃຈຢູ່ໂຕນີ້ເນາະ. ແລ້ວບັດນີ້ເຈົ້າຢູ່ນຳເພິ່ນໄດ້ 2 ເດືອນ ເຈົ້າກໍອອກມາ ອອກມາແລ້ວມາຢູ່ນີ້ບໍ່ບັດນີ້ນະ? ເຈົ້າຢູ່ເຮືອນຫຼັງນີ້ຈັກເດືອນແລ້ວນີ້? ສອງ. 2 ເດືອນ. ເຮືອນຫຼັງນີ້ນະເປັນເຮືອນເກົ່າເຮືອນແກ່ຂອງແມ່ເຈົ້າບໍ່? ແມ່ຕູ້ເຈົ້ານັ້ນລົ້ມຫາຍຕາຍຈາກໄປແລ້ວເນາະ? ໂດຍ. ກໍເລີຍມາຢູ່ນີ້ ຢູ່ບັດນີ້ຢູ່ໂຕຄົນດຽວບັດນີ້ແມ່ນບໍ່? ໂດຍ. ທາງອ້າຍເຈົ້າເດຊະ? ອ້າຍຢູ່ສວນນ້ຳ. ອ້າຍນະຢູ່ສວນນ້ຳ ແລະອ້າຍກໍບໍ່ໄດ້ຕິດຕໍ່ຫາເຈົ້າບໍ່ ຫຼືວ່າແນວໃດ? ບໍ່ໄດ້ຕິດຕໍ່. ໄດ້ພໍ້ກັນຢູ່ບໍ່? ບໍ່. ບໍ່ໄດ້ພໍ້ຊ້ຳ. ຊ່າງວ່າແທ້ບາດນີ້ພີ່ນ້ອງເອີຍ ຢາກເຫັນໜ້າອ້າຍຢູ່ບໍ່? ຢາກເຫັນຢູ່. ອ້າຍເຈົ້າຊື່ຫຍັງເກາະ? ເວົ້າໃໝ່. ອ້າຍອິນເດຍ. ອ້າຍອິນເດຍ ບໍ່ແມ່ນອິນເດຍບໍ່? ອິນເດຍ. ອິນເດຍ. ອໍ ອ້າຍອິນເດຍ. ກະວ່າປະມານຈັກປີອ້າຍເຈົ້ານະຕອນນີ້? ບໍ່ຮູ້. ເພິ່ນມີຄອບມີຄົວຫຼືບໍ່ ກໍຍັງບໍ່ຮູ້ຕິ? ຍັງບໍ່ຮູ້. ເອົາເນາະພີ່ນ້ອງ ອັນນີ້ທາງບໍ່ ຢາກພໍ້ໜ້າອ້າຍແມ່ນບໍ່? ໂດຍ. ຢາກເຫັນເນາະ. ທາງບ່າວຕູນກໍຖືໂອກາດອາໂລໂປຂ່າວເດີພີ່ນ້ອງເດີ ຫຼືວ່າປະກາດໃຫ້ພີ່ນ້ອງ ຫຼືວ່າທາງ FC ເນາະ ຢູ່ໃກ້ຫຼືຢູ່ໄກ ຢູ່ບໍລິເວນໃກ້ຄຽງ ຢູ່ໃສກໍແລ້ວແຕ່ພີ່ນ້ອງເອີຍ ຖ້າຫາກວ່າເນາະ ໄດ້ພົບໄດ້ເຫັນທາງນ້ອງອິນເດຍ ຫຼືວ່າເປັນພີ່ຊາຍ ຫຼືວ່າອ້າຍຂອງນ້ອງໃບເຕີຍນີ້ ທາງຜູ້ນ້ອງນີ້ຢາກເຫັນອ້າຍ ໃຫຍ່ມາຍັງບໍ່ເຫັນໜ້າຈັກເທື່ອບໍ່ລະ? ຍັງບໍ່ເຄີຍເຫັນເລີຍ. ຢາກເຫັນບາດນີ້ ມີຊ່ອງທາງການຕິດຕໍ່ບໍ່? ນ້ອງມີໂທລະສັບຢູ່ບໍ່? ບໍ່ມີ. ບໍ່ມີຊ້ຳ. ເອົາ ມີແຕ່ວ່າເງີຍໜ້າຂຶ້ນແນມກ້ອງອ້າຍ ແນມກ້ອງພຸ້ນ ແລ້ວບັດນີ້ລະ ເຈົ້າຢາກຝາກຫຍັງເຖິງອ້າຍເຈົ້າ? ຢາກຝາກໃຫ້ລາວມາ. ໃຫ້ມາຫາ. ໂດຍ. ເອົາ ຈັ່ງຊັ້ນເດີພີ່ນ້ອງເດີ ຖ້າຫາກວ່າຮູ້ຈັກ ອ້າຍເຈົ້າຊື່ອິນເດຍເນາະ ນ້ອງຜູ້ນີ້ຢາກພົບໜ້າເຈີຕາເດີພີ່ນ້ອງເນາະ ຖ້າຫາກວ່າໄດ້ເບິ່ງຢູ່ ໄດ້ຮັບຊົມຢູ່ໃນຄລິບນີ້ ລົບກວນໃຫ້ທາງອ້າຍນ້ອງໃບເຕີຍຕິດຕໍ່ມາຫາທາງບ່າວຕູນແດ່ເດີເນາະ. ພໍດີເບີໂທ ແລະ ຊ່ອງທາງການຕິດຕໍ່ ທາງບ່າວຕູນປັກໝຸດໄວ້ຢູ່ໜ້າໄທມລາຍເດີພີ່ນ້ອງເດີ ໂທມາຫາທາງນ້ອງ ໂທມາຫາທາງບ່າວຕູນແດ່ ແລ້ວບ່າວຕູນຊິມາສົ່ງຂ່າວນ້ອງເພິ່ນເດີພີ່ນ້ອງເດີ. ທາງລະບ່າວວົນມາອີກທາງເລື່ອງແມ່ເຈົ້າໜ້ອຍໜຶ່ງບາດນີ້ ຜູ້ແມ່ເຈົ້ານະ 10 ປາຍປີເດ້ເນາະ ປີ 2010 ບໍ່ເຈົ້າ ແມ່ເຈົ້າໜີປະເຈົ້າ. ໂດຍ. ບໍ່ໄດ້ຂາດການຕິດຕໍ່ເລີຍ ບໍ່ໄດ້ໂທມາຫາເລີຍ ຈົນເຖິງປັດຈຸບັນນີ້. ແມ່ເຈົ້ານັ້ນປະຕັ້ງແຕ່ເຈົ້າຍັງນ້ອຍໆພຸ້ນນະນີ້ເນາະ. ໂດຍ. ຈົນຮອດ 14 ປີ. ເອົ້າ ພີ່ນ້ອງ ແມ່ເຈົ້າຊື່ຫຍັງ? ກະຕຸນ. ຮະ? ແມ່ກະຕຸນ. ແມ່ກະຕຸນ. ຕາຍ ບາດນີ້ຄືຈັ່ງວ່າຊື່ຄືພໍ່ຕູນ ແຕ່ບາດນີ້ຄ້າຍໆກັນແທ້ເດ້ ແມ່ກະຕຸນ. ເພິ່ນລົງໄປພຸ້ນ ນັ້ນ ລົງໄປກັບນ້ອງຜູ້ໜຶ່ງ ນ້ອງເຈົ້າຊື່ຫຍັງ? ບໍ່ຮູ້. ບໍ່ຮູ້ ເພາະວ່າລາວ ຫາກໍເກີດ. ອໍ ເອົາ ແມ່ກະຕຸນເນາະ ແມ່ກະຕຸນ. ຊື່ແມ່ຕູ້ເຈົ້າຊື່ຫຍັງ? ແມ່ເຖົ້າຕຸ້ມ. ແມ່ເຖົ້າຕຸ້ມ. ພໍ່ຕູ້ເຈົ້າ? ພໍ່ເຖົ້າພົ້ວ. ແມ່ເຖົ້າຕຸ້ມ ພໍ່ເຖົ້າພົ້ວ. ແລ້ວບັດນີ້ແມ່ເຈົ້ານັ້ນຊື່ແມ່ກະຕຸນ ເປັນລູກຂອງແມ່ເຖົ້າຕຸ້ມ ພໍ່ເຖົ້າພົ້ວ ຊິບໍ່? ແມ່ນບໍ່? ອ້າຍເວົ້າຖືກບໍ່? ໂດຍ. ແລ້ວບັດນີ້ລະ ນີ້ລະບຸດຂອງເພິ່ນ ຫຼືວ່າທັງລູກສາວຂອງເພິ່ນທີ່ເພິ່ນໄດ້ໜີລົງໄປຝັ່ງໄທ ແຕ່ວ່າ ນະຕອນນີ້ບໍ່ຮູ້ວ່າເພິ່ນມີຄອບມີຄົວ ສ້າງຄອບຄົວໃໝ່ລະບໍ່ ອັນນີ້ທາງບ່າວຕູນກໍບໍ່ຮູ້ ເຊິ່ງທາງອີ່ຫຼ້າເພິ່ນນີ້ກໍບໍ່ຈັກວ່າເພິ່ນເປັນຈັ່ງໃດຢູ່ນະຕອນນີ້. ເວົ້າຂໍໂທດນຳພີ່ນ້ອງເອີຍ ຈັກແມ່ນເພິ່ນຍັງຢູ່ບໍ່ ຫຼືວ່າຈັ່ງໃດ. ຖ້າຫາກວ່າເນາະ ໄດ້ເບິ່ງໄດ້ຮັບຊົມຢູ່ໃນຄລິບນີ້ ແລ້ວກໍທາງບ່າວຕູນຊິຝາກເຖິງເນາະ ທາງພີ່ຊາຍ ຫຼືວ່າທາງອ້າຍຂອງນ້ອງໃບເຕີຍນີ້ ແລ້ວກໍສອງມາ ແລ້ວກໍແມ່ນຝາກເຖິງແມ່ຂອງນ້ອງໃບເຕີຍນີ້ ຊື່ວ່າແມ່ຕຸນເນາະ ເຮັດງານຢູ່ຝັ່ງໄທ. ຖ້າຫາກວ່າໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ແລ້ວ ລົບກວນຕິດຕໍ່ມາຫາທາງອີ່ຫຼ້າເພິ່ນແດ່ເດີເນາະ. ເວົ້າຜ່ານນີ້ເບິ່ງດູ ແນມກ້ອງອ້າຍ ແນມກ້ອງລະບ່າວ ຫາເງີຍໜ້າຂຶ້ນໄປລະແນມເບິ່ງ ແລ້ວຝາກເຖິງແມ່ ເວົ້າຜ່ານນີ້ລະ ເພື່ອເພິ່ນໄດ້ເບິ່ງຢູ່. ເຈົ້າຢາກເວົ້າຫຍັງກັບແມ່ເຈົ້າ? ແນມກ້ອງລະບ່າວ. ເວົ້າໂລດ ບໍ່ເປັນຫຍັງ ເພື່ອແມ່ເຈົ້າເບິ່ງຢູ່ໃນຄລິບນີ້ ເພື່ອເພິ່ນນັ່ງເບິ່ງຢູ່ນີ້ ເວົ້າຫາແມ່ເຈົ້າກໍໄດ້. ເຈົ້າຢາກເວົ້າຫຍັງນຳເພິ່ນ? ຝາກຄວາມເຖິງແມ່. ເວົ້າໂລດລະ. ຫຶ? ບໍ່ເວົ້າ. ເປັນຫຍັງ? ບໍ່ນະ ເປັນແນວໃດຈັ່ງບໍ່ເວົ້າ ບໍ່ວ່າ ບໍ່ຄິດຮອດແມ່ບໍ່? ຮະ? ຄິດຮອດແມ່ຢູ່ບໍ່? ຫຼືແນວໃດ? ຢາກພົບຢູ່ບໍ່ໜ້າແມ່? ຢາກພໍ້ບໍ່? ຢາກໃຫ້ແມ່ມາຫາຢູ່ບໍ່? ຫຼືແນວໃດ? ຢາກໃຫ້ແມ່ມາຫາ ກຳລັງຄືກັນແຫຼະ ທາງບໍ່ຕູນກໍໄດ້ ພີ່ນ້ອງເອີຍ. ທີ່ລາວບ່າວຖ່າຍຢູ່ນະຕອນນີ້ ເພື່ອວ່າແມ່ເຈົ້າໄດ້ເບິ່ງໄດ້ຮັບຊົມຢູ່ໃນນີ້ ຖ້າຫາກວ່າເຈົ້າຄິດຮອດຄິດເຖິງແມ່ເຈົ້າ ກໍໃຫ້ເວົ້າຜ່ານນີ້ກໍໄດ້ ບໍ່ເປັນຫຍັງເດີ. ເຈົ້າກໍເວົ້າໂລດ ຖ້າສົມມຸດວ່າ ແມ່ເອີຍ ເຮົາຄິດຮອດຄິດເຖິງເດ້ ຢາກເຫັນໜ້າແມ່. ຖ້າວ່າແມ່ຍັງມີຊີວິດຢູ່ ຫຼືຍັງຢູ່ນະຕອນນີ້ ຖ້າຫາກວ່າໄດ້ເບິ່ງໄດ້ຮັບຊົມຢູ່ ໃຫ້ມາຫາເຮົາແດ່ເດີ. ເຈົ້າກໍເວົ້າຈັ່ງຊີ້ລະ ເວົ້າຜ່ານນີ້ ເຮົາຄິດຮອດ ວ່າຈັ່ງຊີ້. ຫຼືວ່າເຈົ້າບໍ່ຄິດຮອດເພິ່ນບໍ່? ເດີແນວໃດ? ແລ້ວກັນບາດນີ້ພີ່ນ້ອງເອີຍ ຖາມໄປຖາມມາເພິ່ນບໍ່ປາກຊ້ຳ. ທາງລາວບ່າວຊິຖາມຈັ່ງໃດຕໍ່ບາດນີ້? ມັນເວົ້າບໍ່ໄດ້ບໍ່ລະ? ຮະ? ເວົ້າບໍ່ໄດ້. ເປັນແນວໃດແມ່ເຮົາເອງຊິເວົ້າບໍ່ໄດ້? ແມ່ບັງເກີດເກົ້າເຈົ້າແທ້ໆຫັ້ນເດ້. ເຈົ້າຢາກເຫັນບໍ່ຊະ? ຕັ້ງແຕ່ເຈົ້າໃຫຍ່ມານີ້ ເຈົ້າກໍຍັງບໍ່ເຫັນລາວຫວາ? ມີຢູ່ບໍ່ຮູບ? ບໍ່ມີຊ້ຳ. ຊິເວົ້າງ່າຍໆກໍຕັ້ງແຕ່ໄດ້ອອກມາແລ້ວກໍຢ້ານຢູ່ນຳແມ່ຕູ້ ແລ້ວແມ່ຕູ້ລ້ຽງກັບພໍ່ຕູ້ ແລ້ວບັດນີ້ລະ ຫຼັງຈາກທີ່ພໍ່ຕູ້ລ້ຽງ ພໍ່ຕູ້ແມ່ຕູ້ໄດ້ລົ້ມຫາຍຕາຍຈາກເນາະ ແລ້ວບັດນີ້ລະມີຄົນໄທຂ້າງບ້ານວ່າຊັ້ນຊະເນາະ ໃຫ້ເວົ້າຜິດບໍ່? ແລ້ວມື້ນີ້ເພິ່ນເຫັນແລ້ວລຸໂຕນ ແລ້ວເພິ່ນເອົາໄປລ້ຽງຊີ້ບໍ່ລະ? ໂດຍ. ເພິ່ນເອົາເຈົ້າໄປລ້ຽງ ຕອນນັ້ນນະເຈົ້າອາຍຸ 4 ປີ ແມ່ນບໍ່? ໂດຍ. ແລ້ວໄປຢູ່ນຳມັນເພິ່ນນັ້ນ ກະເອີ້ນວ່າພໍ່ນ້າແມ່ນ້ານີ້ແຫຼະ ພໍ່ລ້ຽງແມ່ລ້ຽງນັ້ນແຫຼະພີ່ນ້ອງເນາະ. ໄປຢູ່ນຳເພິ່ນນະ ຕັ້ງແຕ່ອາຍຸ 4 ປີ ຫຼືວ່າ 4 ຂວບນະ ຈົນຮອດອາຍຸ 13 ປີ ແລ້ວກໍເລີຍອອກ. ສາເຫດທີ່ອອກນີ້ກະ ມັນເປັນແບບໃດ ທາງລາວບ່າວຖາມໄດ້ຢູ່ບໍ່? ເພິ່ນຮ້າຍບໍ່ ຫຼືວ່າແນວໃດ? ບໍ່ນະ. ແຕ່ວ່າກ່ອນເພິ່ນຊິຮ້າຍ ກ່ອນເພິ່ນຊິຕົບ ກ່ອນເພິ່ນຊິຕີ ມັນກະແນ່ນອນລະພີ່ນ້ອງ ໜຶ່ງມານອກຈາກວ່າເຮົາບອກບໍ່ຟັງ ສອງມານັ້ນເຮົາບອກ ເພິ່ນບອກແລ້ວເຮົາບໍ່ເຮັດ ບໍ່ຫຍັງນູ້ນນີ້ນັ້ນ ຖ້າວ່າຂີ້ຄ້ານນູ້ນນີ້ນັ້ນ ແລ້ວກະແມ່ນເພິ່ນກະບອກ ເພິ່ນກະເວົ້າ ເພິ່ນກະສອນຢາກໃຫ້ດີຫັ້ນລະ. ເພິ່ນກະສອນຢາກໃຫ້ເຮົາເປັນຄົນຮູ້ຜູ້ດີ ຢາກໃຫ້ເຮົາຮູ້ຈັກຄວາມ ເພາະວ່າໃຫຍ່ມາແລ້ວມັນຈັ່ງຊິເອົາຕົວເອງລອດ ທີ່ເພິ່ນສອນນະ ທີ່ເພິ່ນບອກເພິ່ນເວົ້າກໍຢາກໃຫ້ໄດ້ດິບໄດ້ດີ. ເພິ່ນກໍມີແຕ່ສອນແນວມັນດີໆຫັ້ນລະພີ່ນ້ອງ ບໍ່ວ່າໃຜດອກເນາະ ຊິສອນແນວທາງທີ່ມັນບໍ່ດີ. ບໍ່ແມ່ນວ່າຊິເຮົາເຮັດຢູ່ກໍຊິມາຮ້າຍມາດ່າເຮົາ ເຮັດຢູ່ກໍຊິມາຕົບມາຕີ ກໍຊິບໍ່ແມ່ນຕິ ລາວບ່າວວ່າ. ຖ້າວ່າເຮົາບໍ່ເຮັດ ຖ້າວ່າເຮົານູ້ນນີ້ນັ້ນນະ ກໍແມ່ນ ອັນນັ້ນນະມັນຖືກທີ່ເພິ່ນບອກ. ເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຖາມນ້ອງ ນ້ອງເພິ່ນກໍບໍ່ຕອບ. ທາງບໍ່ໂຕນກໍບໍ່ຈັກຄວາມເຊັດພຸ້ນແລ້ວບາດນີ້ເນາະ. ເອົ້າ ວົນມາບາດນີ້ ເລື່ອງເຂົ້ານ້ຳຊ້ຳປາ ພໍມີຢູ່ມີກິນຢູ່ບໍ່? ມີຢູ່ໜ້ອຍໜຶ່ງ. ມີຢູ່ໜ້ອຍໜຶ່ງ. ໃສ ຢູ່ໃສເຂົ້າເຈົ້າ? ຢູ່ພຸ້ນ. ຖົງຢາງນະ. ໂດຍ. ປະມານຈັກໂລນັ້ນລະ? ບໍ່ຮູ້ ບໍ່ໄດ້ຕິດ ມີແຕ່ເອົາມາເລີຍ. ກະເບິ່ງນະ ປະມານໄດ້ບໍ່ ຈັກ 3-4 ໂລ ໄດ້ບໍ່? ປະມານນັ້ນ. ໃຜເອົາໃຫ້ນີ້ນະ ເຂົ້ານະ? ມີລົດ. ຮະ? ປ້າຂັ້ນບ້ານ. ປ້າ? ປ້າເຈົ້າແທ້ໆນີ້ບໍ່? ເພິ່ນມາເບິ່ງຢູ່ບໍ່? ເບິ່ງຢູ່. ເບິ່ງຢູ່. ຖ້ວຍບ່ວງກໍພໍໄດ້ໃຊ້ຢູ່ບໍ່? ມີເລີຍພີ່ນ້ອງເນາະ. ໜຶ້ງເຂົ້າໜຶ້ງນ້ຳເຈົ້າໜຶ້ງຢູ່ໃສຊັ້ນນະ? ບໍ່ມີ. ຮະ? ບໍ່ມີບ່ອນໜຶ້ງ. ບໍ່ມີບ່ອນໜຶ້ງ. ເອົາ ເຂົ້ານີ້ເຈົ້າໄດ້ມາ ເຈົ້າມາແລ້ວເຈົ້າໄປໜຶ້ງໃສຊັ້ນ? ບໍ່ໄດ້ມາ. ເອົ້າ ແລ້ວເຈົ້າກິນເຂົ້າຢູ່ໃສ? ຊື້ໝີ່ມາກິນ. ຊື້ໝີ່ມາກິນ. ບໍ່ ແຕ່ລະມື້ຫັ້ນແໝ ເຈົ້າໃຊ້ຊີວິດປະຈຳວັນແຕ່ລະມື້ນະ ເຈົ້າບໍ່ໜຶ້ງເຂົ້າ ເຈົ້າກິນເຂົ້າຢູ່ໃສ? ເຈົ້າໄປກິນເຂົ້າຢູ່ໃສ? ບໍ່ລະ ເຈົ້າໄປກິນຢູ່ໃສເຂົ້າ? ຄັນເຈົ້າບໍ່ໜຶ້ງເຂົ້າໜຶ້ງນ້ຳກິນ ເຈົ້າໄປກິນເຮືອນໝູ່ຊີ້ບໍ່ ຫຼືວ່າແນວໃດ? ເອົ້າ ຊັ້ນພີ່ນ້ອງເອີຍເນາະ ກະ ຄັນບໍ່ໜຶ້ງເຂົ້າໜຶ້ງນ້ຳກິນກໍບໍ່ຈັກຮອດຄຳຊິວ່າພຸ້ນແຫຼະ ທາງບ່າວຕູນກໍໄດ້ເນາະ ບໍ່ມີຫວດ ບໍ່ມີຫຍັງມາກິນແບບໃດຢູ່ຈັ່ງໃດເນາະ. ເຈົ້າມາຢູ່ນີ້ໄດ້ເດືອນໜຶ່ງໄດ້ຊັ້ນບໍ່ ເຈົ້າວ່າ? ແຕ່ວ່າພາຍໃນເດືອນໜຶ່ງນີ້ ອີຫຼ້າເພິ່ນບໍ່ຮູ້ວ່າກິນເຂົ້າຢູ່ໃສ ເປັນແຄ່ນັ້ນ ຄຳວ່າເຂົ້ານ້ຳຊ້ຳປາບໍ່ໜຶ້ງບໍ່ໄດ້ເລີຍຫຼ້າເອີຍ ເຈົ້າຕ້ອງໜຶ້ງກິນໄດ໋ ຄຳວ່າເພິ່ນນັ້ນເດີ. ຖ້າວ່າໄປກິນຢູ່ແຕ່ເຮືອນໝູ່ນີ້ກໍບໍ່ໄດ້ແຫຼະ ເຮົາຕ້ອງໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນເອງເຮົານີ້ແຫຼະ ຢູ່ເຮືອນ ມັນຈັ່ງອັນນັ້ນ ມັນຈັ່ງຊິສະດວກສະບາຍ. ເພາະມັນນີ້ ເອົາ ດຽວທາງບ່າວຕູນຊິມີ ຖ້າວ່າມີໂອກາດ ຫຼືວ່າມີເວລາເນາະພີ່ນ້ອງ ດຽວທາງບ່າວຕູນຊິຖາມເບິ່ງບ້ານໃກ້ເຮືອນຄຽງ ຫຼືວ່າຈະຫຍັງດີນີ້ ຖາມເບິ່ງທາງໃນບ້ານກໍໄດ້ເນາະ. ດຽວທາງບ່າວຕູນມີໂອກາດ ດຽວບ່າວຕູນຊິຖາມເບິ່ງທີ່ໄປທີ່ມາທາງອີຫຼ້າເພິ່ນເປັນແບບໃດ ມັນຈິງຫຼືເທັດເນາະ. ດຽວເບິ່ງນຳກັນອີກເທື່ອໜຶ່ງ. ອັນນີ້ທາງບ່າວຕູນເວົ້າເປັນກາງໆ ພີ່ນ້ອງເນາະ. ຄລິບນີ້ຢາກໃຫ້ພີ່ນ້ອງເບິ່ງໃຫ້ຈົບນຳກັນເນາະ ແລ້ວກະບໍ່ຕ້ອງວ່າພຸ້ນວ່າພີ້ເດີພີ່ນ້ອງເດີເນາະ. ເພາະວ່າທາງບ່າວຕູນເຂົ້າມາຮອບແລກ ຖາມຜິດຖາມຖືກແດ່ ກະຂໍໂທດຂໍອະໄພນຳຫຼາຍໆເນາະ. ຖ້າວ່າເວົ້າແລ້ວມັນກະທົບກະທັ່ງຈິດໃຈທາງອີຫຼ້າ ທາງລາວບ່າວ ຂໍໂທດເດີ. ຂໍໂທດ ຢ້ານວ່າມັນບໍ່ມ່ວນບໍ່ຊື່ນໃນໃຈເດີ. ເບິ່ງຄົນອົມທຸກນີ້ລະພີ່ນ້ອງເອີຍເນາະ ຊິເວົ້າຫຍັງກະບໍ່ກ້າເວົ້າ ຢ້ານມັນຜິດ ຫຼືວ່າຢ້ານນູ້ນນີ້ນັ້ນ. ເບິ່ງຄືເມື່ອຍແທ້ ເປັນແນວໃດລະ? ບໍ່ສຳບາຍບໍ່ ຫຼືວ່າແນວໃດ? ເອົາ ມາ ທາງລາວບ່າວກະບໍ່ມີຫຍັງມາຝາກມາຕ້ອນ ກະມີແຕ່ລາວບ່າວຊິເອົາເງິນນີ້ເດີໄວ້ໃຫ້ ພໍໄດ້ຊື້ກິນຊື້ຢາກເດີລະເດີ. ເບິ່ງ ລາວບ່າວຊິຫາເງິນໃຫ້ກ່ອນ. ເບິ່ງ ຢູ່ໃສລະບັດນີ້ ລາວບ່າວຢູ່ໃສບັດນີ້? ເອົາລະ ອັນນີ້ເປັນເງິນລາວບ່າວສ່ວນໂຕເອງເດີ. ເປັນເງິນລາວບ່າວເອງ ສ່ວນໂຕເອງເດີ ກະມີແຕ່ວ່າທາງລາວບ່າວຊິເອົາໄວ້ໃຫ້ເຈົ້າ ເອົາໄວ້ໃຫ້ຕົນໃຫ້ໂຕໄວ້ ໄວ້ຊື້ຂອງຈຳເປັນ ຂອງທີ່ໃຊ້ຫັ້ນແຫຼະເດີ. ໄວ້ໃຫ້ໂຕໄວ້ເດີ. ເອົາລະ ໂດຍ ໂດຍ ໄປ ບາດນີ້ທາງລາວບ່າວກະຊິໄດ້ຂໍໂຕກັບກ່ອນ ຊິໄດ້ໄປວຽກໄປງານຕໍ່ກ່ອນບາດນີ້ເດີ. ຈັ່ງໃດກໍສູ້ໆ ແລະ ເປັນກຳລັງໃຈໃຫ້ເດີ. ມາ ບາດນີ້ທາງນ້າບ່າວຂໍໄມແດ່ເດີ. ໂອເຄ ໄປ ບາດນີ້ສຳບາຍດີພີ່ນ້ອງແດ່ເດີຫຼ້າເດີ. ໂອ້ຍ ປວດແຂ້ງ ນ້ອງນັ່ງຫຼາຍກໍໄດ້ເນາະ. ໄປພີ່ນ້ອງເນາະ ກໍຖືວ່າໄດ້ຟັງເປັນບາງຊ່ວງບາງຕອນວ່າຊັ້ນຊະ. ທາງນ້ອງເພິ່ນກໍບໍ່ຄ່ອຍເວົ້າ ບໍ່ຄ່ອຍວ່າ ພີ່ນ້ອງເອີຍ. ຢາກເວົ້າຢູ່ ຫາກແຕ່ວ່າຢ້ານເວົ້າບໍ່ໄດ້ຕາມເບິ່ງເນາະ. ແຕ່ວ່າທາງບ່າວໂຕນກໍຖາມເປັນກາງໆເດີພີ່ນ້ອງເດີ. ທາງບ່າວໂຕນກໍບໍ່ໄດ້ປັກໃຈເຊື່ອພຸ້ນເຊື່ອພີ້ ຄືບ່າວໂຕນຖາມແຫຼະພີ່ນ້ອງ ເອົາເປັນກາງໆໄວ້ວ່າຊັ້ນຊະເນາະ. ເຊິ່ງທາງນ້ອງໃບເຕີຍຊື່ເພິ່ນວ່າຊັ້ນ. ເອົາ ຈັ່ງໃດກໍດຽວເບິ່ງໄປຊົມນຳກັນພີ່ນ້ອງ. ນ້ອງເພິ່ນກໍຄຳເວົ້າພື້ນວ່າ ຖ້າວ່າມັນເປັນຈິງອີ່ຫຼີເນາະ ກໍເປັນຕາໜ້າສົງສານຢູ່ ເພາະວ່າມັນບໍ່ມີຫຍັງເລີຍຫັ້ນນະພີ່ນ້ອງ. ກໍຊິວ່ານີ້ນະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງເບິ່ງນຳກັນເດີ ພິຈາລະນາເບິ່ງນຳກັນເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວໂຕນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ໄປແລ້ວພີ່ນ້ອງ ລາພ້ອມບັນຍາກາດຝົນໂປຍໆເນາະ. ສະບາຍດີເດີ.